ສະບາຍດີ, ຂ້າພະເຈົ້າຊື່ທ້າວມັງກອນ ພິມມະທັດ, ຮຽນຢູ່ພາກວິຊາຊ່າງຄູຄະນິດສາດລະບົບ 12+4. ໃນມື້ນີ້ຈະມານຳສະເໜີວິຊາລາວສຶກສາ ໃນຫົວຂໍ້ ການຈັດການປົກຄອງລາວຂອງສັກດິນາສະຫຍາມ ຄ.ສ. 1829 ຫາ 1893 ເຊິ່ງສອນໂດຍອາຈານບຸນລຽນ ເທບພອນໄຊ. ເຊິ່ງຈະເປັນແນວໃດນັ້ນ ເຮົາມາຮັບຊົມຮັບຟັງນຳກັນເລີຍ. ຂໍ້ 1.2.7 ການຈັດການປົກຄອງລາວຂອງສັກດິນາສະຫຍາມ ຄ.ສ. ປີ 1829 ຫາ 1893. ອານາຈັກລາວລ້ານຊ້າງ ແຕ່ປີ ຄ.ສ. 1829 ຫາ 1893 ໃນຊ່ວງທີ່ອານາຈັກລາວລ້ານຊ້າງປ່ຽນສະຖານະພາບຈາກເມືອງສະຫຼາດມາເປັນເມືອງຂຶ້ນຂອງສັກດິນາສະຫຍາມໂດຍກົງ ແລະ ກໍເປັນຊ່ວງທີ່ອານາຈັກລາວລ້ານຊ້າງຖືກທຳລາຍຢ່າງໜັກໜ່ວງຈາກການກະທຳຂອງສັກດິນາສະຫຍາມ, ເຊິ່ງຄົນລາວໃນຍຸກປັດຈຸບັນບໍ່ສາມາດລືມ ແລະ ອະໄພໃຫ້ໄດ້. ຮູບການປົກຄອງທີ່ສັກດິນາສະຫຍາມຈັດການປົກຄອງໃນດິນແດນລາວຊ່ວງນີ້ສາມາດແຍກອອກເປັນໄລຍະດັ່ງນີ້. ຂໍ້ 1.2.7.1 ການຈັດການປົກຄອງແບບເມືອງຂຶ້ນໄລຍະທີ 1. ການຈັດການປົກຄອງແບບເມືອງຂຶ້ນໄລຍະທີ 1 ເລີ່ມແຕ່ປີ ຄ.ສ. 1829 ຫາ 1893. ຫຼັງຈາກທີ່ສັກດິນາສະຫຍາມສຳເລັດໃນການປາບປາມຂະບວນການກູ້ຊາດຂອງປະຊາຊົນລາວ, ໂດຍສະເພາະຂະບວນການຕໍ່ສູ້ໃຕ້ການນຳພາຂອງເຈົ້າອະນຸວົງ, ສັກດິນາສະຫຍາມກໍໄດ້ດຳເນີນການຈັດການປົກຄອງລາວຄືນໃໝ່, ໂດຍແນບໃສ່ເຮັດໃຫ້ລາວລ້ານຊ້າງກາຍມາເປັນຫົວເມືອງຂຶ້ນໂດຍກົງ ຄື: ຂີດໜ້າ 1 ລົບລ້າງກົງຈັກການປົກຄອງເກົ່າ ແລ້ວສ້າງຕັ້ງກົງຈັກການປົກຄອງໃໝ່ຂອງພວກເຂົາຂຶ້ນແທນແບບຮັດກຸມ. ຂີດໜ້າທີ 2 ສືບຕໍ່ດຳເນີນການຜັນແຍກລ້ານຊ້າງອອກເປັນພາກສ່ວນຄື: ເຮັດໃຫ້ວຽງຈັນເປັນເມືອງຮ້າງ, ບັງຄັບໃຫ້ຫົວເມືອງທີ່ຂຶ້ນກັບວຽງຈັນໃຫ້ຂຶ້ນກັບບາງກອກໂດຍກົງ ແລະ ໃນຂະນະດຽວກັນກໍຫຼຸດຖານະເມືອງຫຼວງພະບາງລົງຈາກເມືອງສ່ວຍ ໃຫ້ມາເປັນເມືອງຂຶ້ນໂດຍກົງ. ຂີດໜ້າ 3 ດຳເນີນການປາບປາມ, ຈັບກຸມ, ເກັບເກນ ແລະ ກວາດຕ້ອນເອົາຄົນລາວໄປໄວ້ທີ່ບາງກອກ ເພື່ອປະຕິບັດນະໂຍບາຍຄອບຄອງລາວລ້ານຊ້າງໂດຍກົງ ແລະ ຕະຫຼອດການນັ້ນ ສັກດິນາສະຫຍາມໄດ້ຈັດການປົກຄອງອານາຈັກລາວລ້ານຊ້າງຢ່າງຮັດກຸມ ໂດຍການແບ່ງອານາຈັກລາວລ້ານຊ້າງອອກເປັນສາມເຂດປົກຄອງຄື: 1 ຫົວເມືອງລາວເຂດຕາເວັນອອກສຽງເໜືອ ມີສູນກາງຢູ່ໜອງຄາຍ. 2 ຫົວເມືອງລາວຕາເວັນອອກ ມີສູນກາງຢູ່ຈຳປາສັກ. 3 ຫົວເມືອງລາວຝ່າຍເໜືອ ມີສູນກາງຢູ່ຫຼວງພະບາງ, ເຊິ່ງໃນແຕ່ລະເຂດນັ້ນຈະມີຂ້າຫຼວງສະຫຍາມປະຈຳຢູ່ ແລະ ປົກຄອງໂດຍກົງ. ຂໍ້ 1.2.7.2 ການຈັດການປົກຄອງແບບເມືອງຂຶ້ນໄລຍະທີ 2. ມາຮອດປີ ຄ.ສ. 1890 ສັກດິນາສະຫຍາມໄດ້ດຳເນີນການປັບປຸງກົງຈັກການປົກຄອງ ໃນລາວຄືນໃໝ່, ຍົກເວັ້ນແຕ່ຫຼວງພະບາງ ເພາະໄດ້ປັບປຸງໃນປີ ຄ.ສ. 1889 ດ້ວຍການໂຮມເອົາຫົວເມືອງລາວຕ່າງໆເຂົ້າກັນແລ້ວແບ່ງອອກເປັນສີ່ກອງໃຫຍ່ ໂດຍມີຂ້າຫຼວງສະຫຍາມປະຈຳຢູ່ແຕ່ລະສູນກາງ ຄື ຂີດໜ້າ 1 ຫົວເມືອງຝ່າຍຕາເວັນອອກມີ 37 ຫົວເມືອງ, ເຊິ່ງປະກອບມີຫົວເມືອງເອກ 11 ຫົວເມືອງ ແລະ ຫົວເມືອງໂທ, ຕີ ແລະ ຈັດຕະວາ ທີ່ຂຶ້ນກັບອີກ 26 ຫົວເມືອງ ໂດຍມີເມືອງຈຳປາສັກເປັນສູນກາງ. ຂີດໜ້າ 2 ຫົວເມືອງຝ່າຍຕາເວັນອອກສຽງເໜືອມີ 41 ຫົວເມືອງ, ເຊິ່ງປະກອບມີຫົວເມືອງເອກ 12 ຫົວເມືອງ, ໂທ, ຕີ, ຈັດຕະວາ ທີ່ຂຶ້ນກັບອີກ 29 ຫົວເມືອງ ໂດຍມີສູນກາງຢູ່ອຸບົນລາຊະທານີ. ຂີດໜ້າ 3 ຫົວເມືອງຝ່າຍເໜືອມີ 52 ຫົວເມືອງ, ເຊິ່ງປະກອບມີຫົວເມືອງເອກ 16 ຫົວເມືອງ ແລະ ຫົວເມືອງໂທ, ຕີ, ຈັດຕະວາ ທີ່ຂຶ້ນກັບອີກ 36 ຫົວເມືອງ ໂດຍມີສູນກາງຢູ່ໜອງຄາຍ. ຂີດໜ້າທີ 4 ຫົວເມືອງລາວຝ່າຍກາງມີ 14 ຫົວເມືອງ, ເຊິ່ງປະກອບມີຫົວເມືອງເອກສາມຫົວເມືອງ ແລະ ຫົວເມືອງໂທ, ຕີ, ຈັດຕະວາ ທີ່ຂຶ້ນກັບອີກ 12 ຫົວເມືອງ ໂດຍມີສູນກາງຢູ່ນະຄອນລາຊະສີມາ. ຂໍ້ 1.2.7. ການຈັດການປົກຄອງແບບເມືອງຂຶ້ນໄລຍະທີ 3. ຫຼັງຈາກທີ່ສັກດິນາສະຫຍາມສຳເລັດການປັບປຸງອຳນາດການປົກຄອງໃນປີ ຄ.ສ. 1890 ມາບໍ່ຮອດປີ, ສະຖານະການໃນຫົວເມືອງລາວຕ່າງໆທີ່ສະຫຍາມປົກຄອງໄດ້ມີການປ່ຽນແປງ, ໂດຍສະເພາະແມ່ນໄດ້ມີຂະບວນການຕໍ່ຕ້ານສັກດິນາສະຫຍາມໃນການກວາດຕ້ອນຄົນລາວ. ປະຊາຊົນລາວໄດ້ສວຍໃຊ້ສະພາບການທີ່ສັບສົນ ແລະ ເຄັ່ງຕຶງລະຫວ່າງສະຫຍາມກັບຝຣັ່ງ ເພື່ອປຸກລະດົມຈິດໃຈຮັກຊາດ, ເພື່ອຍາດເອົາເອກະພາບແຫ່ງຊາດ. ການປ່ຽນແປງໃນຫົວເມືອງດັ່ງກ່າວນີ້ແມ່ນມີຜົນດີໃຫ້ແກ່ຝຣັ່ງທີ່ກຳລັງຂະຫຍາຍອຳນາດເຂົ້າມາໃນແຫຼມອິນດູຈີນ. ດັ່ງນັ້ນ, ມາໃນປີ ຄ.ສ. 1891 ອັງກິດໄດ້ສະເໜີໃຫ້ສັກດິນາສະຫຍາມຕ້ອງເລັ່ງຮີບປັບປຸງການປົກຄອງໃນຫົວເມືອງລາວຄືນໃໝ່ໃຫ້ເຄັ່ງຄັດກວ່າເກົ່າອີກ. ການຈັດການປົກຄອງຄັ້ງນີ້ ເຈົ້າຊີວິດສະຫຍາມໄດ້ຄັດເລືອກເອົາບຸກຄົນທີ່ໄວ້ເນື້ອເຊື່ອໃຈທີ່ສຸດໄປປົກຄອງ ແລະ ທຳການແບ່ງຫົວເມືອງລາວອອກເປັນສີ່ເຂດໃຫຍ່ຄື 1 ຫົວເມືອງລາວກ້າວ, 2 ຫົວເມືອງລາວພວນ, 3 ຫົວເມືອງລາວກາງ, 4 ຫົວເມືອງລາວພຸງຂາວ. ນອກຈາກນີ້, ສັກດິນາສະຫຍາມຍັງເອົາລ້ານນາເປັນເມືອງໜຶ່ງຄືກັບລ້ານຊ້າງແລ້ວເອີ້ນວ່າລາວພຸງດຳ, ມີສຳນັກງານລາຊະການຢູ່ຊຽງໃໝ່. ພາຍໃຕ້ການປັບປຸງການປົກຄອງລາວຂອງສັກດິນາສະຫຍາມໃນຄັ້ງນີ້ ໄດ້ເຮັດໃຫ້ອຳນາດຂ້າຫຼວງໃຫຍ່ຂອງສະຫຍາມໃນລາວ ທຳການປົກຄອງລາວຢ່າງໂຫດຮ້າຍທີ່ສຸດ, ໂດຍສະເພາະພະເຈົ້ານ້ອງຍາເທີທັງສາມຄົນທີ່ເປັນຂ້າຫຼວງໃນສາມຫົວເມືອງຄື ລາວກາວ, ລາວພວນ ແລະ ລາວກາງ ມີສິດເດັດຂາດໃນການຕັດສິນໃຈຄົນລາວໂດຍບໍ່ຕ້ອງຂໍອະນຸຍາດຈາກບາງກອກອີກ. ນອກຈາກນີ້ ສັກດິນາສະຫຍາມຍັງດຳເນີນການເກັບກວາດເອົານາຍຊ່າງ, ນັກສິລະປະກຳ, ເກັບກວາດເອົາຕຳນານວັນນະກຳ, ຕຳລາຢາພື້ນເມືອງ, ພື້ນວັນນະຄະດີຕ່າງໆ ແລະ ກຳລັງແຮງງານຂອງລາວໄປສະຫຍາມ. ຂໍຂອບໃຈທຸກທ່ານທີ່ຮັບຊົມຮັບຟັງຄລິບຂອງຂ້າພະເຈົ້າແຕ່ຕົ້ນຈົນຈົບ. ຂໍຂອບໃຈ.